ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 30 ພຶດສະພາ 2026. ຂ່າວພາກນີ້ຮັບໜ້າທີ່ໃນການນຳສະເໜີຂ່າວໂດຍໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ເຊິ່ງມີຫຼາຍຂ່າວທີ່ໜ້າສົນໃຈເຊັ່ນເຄີຍມານຳສະເໜີຕໍ່ທ່ານຜູ້ຊົມ. ເລີ່ມດ້ວຍຂ່າວກອງປະຊຸມປຶກສາຫາລືລະຫວ່າງພາກລັດ, ພາກທຸລະກິດ ແລະ ສະຫຼຸບຕີລາຄາວຽກງານຂອງການອຳນວຍຄວາມສະດວກທາງດ້ານການຄ້າ, ການຂົນສົ່ງ ປະຈຳປີ 2025 ແລະ ທິດທາງແຜນການໃນ 2026. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປິ່ນອ້ອມລະຫວ່າງຂະແໜງພາກລັດ ແລະ ທຸລະກິດ ແລະ ການຄຸ້ມຄອງຢາງພາລາຢູ່ແຂວງຜົ້ງສາລີ ເພື່ອເຮັດໃຫ້ການສົ່ງເສີມປູກ, ການຊື້ຂາຍຢາງພາລາໃນແຂວງຜົ້ງສາລີດຳເນີນໄປໄດ້ຮັບໝາກຜົນດີກວ່າເກົ່າ. ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄລຍະຜ່ານມາໄດ້ເອົາໃຈໃສ່ຊີ້ນຳວຽກງານຢ່າງເປັນປົກກະຕິ, ໄດ້ເປັນເຈົ້າການລົງຕິດຕາມກວດກາຊຸກຍູ້ການແກ້ໄຂບັນຫາສິ່ງອັດຕັນທາງການຄ້າ, ຂັ້ນຕອນໃນການອະນຸມັດສົ່ງອອກ, ນຳເຂົ້າສິນຄ້າ, ການຂົນສົ່ງ, ການປະຕິບັດໜ້າທີ່ຂອງເຈົ້າໜ້າທີ່ປະຈຳດ່ານຊາຍແດນ, ພ້ອມທັງຮັບຟັງການລາຍງານຜົນສຳເລັດກອງປະຊຸມສະໄໝທີ 3 ຂອງສະພາການຄ້າ ແລະ ອຸດສາຫະກຳແຂວງຜົ້ງສາລີ, ພ້ອມທັງຜ່ານວຽກຈຸດສຸມຈຳນວນໜຶ່ງ. ຈາກນັ້ນ, ທີ່ປະຊຸມບັນດາທ່ານຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບບົດລາຍງານ ແລະ ພ້ອມກັນຮັບຮອງເອົາເພື່ອນຳໄປຈັດຕັ້ງປະຕິບັດໃນການຄຸ້ມຄອງຢາງພາລາ ແລະ ອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງໃຫ້ໄດ້ດີກວ່າເກົ່າ. ອົງການປົກຄອງບ້ານ ແລະ ປະຊາຊົນບ້ານນ້ຳແຊ່ ພ້ອມດ້ວຍສະມາຊິກອ້ອມຂ້າງບ້ານນ້ຳໝໍ້ ແຂວງອຸດົມໄຊ ໄດ້ອອກແຮງງານລວມ. ໃນການສ້າງຂະບວນການອອກແຮງງານລວມຄັ້ງນີ້ ໄດ້ອະນາໄມ, ຈົກສິ່ງເສດເຫຼືອ, ຂີ້ຕົມ ອອກຈາກຮ່ອງລະບາຍນ້ຳຂ້າງທາງຫຼວງແຫ່ງຊາດ ໃນຂອບເຂດແຕ່ສົ້ນຂົວນ້ຳແຊ່ຫາທາງແຍກໄປວັດນ້ຳແຊ່, ບ້ານນ້ຳແຊ່ ໃຫ້ນ້ຳໄຫຼສະດວກ. ການສ້າງຂະບວນການຄັ້ງນີ້ ຈຸດປະສົງເພື່ອທຳລາຍແຫຼ່ງເພາະພັນຂອງຍຸງລາຍ, ສ້າງຄວາມເປັນລະບຽບຮຽບຮ້ອຍ, ທຳຄວາມສະອາດໃຫ້ຈົບງາມ, ເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ, ໂດຍສະເພາະວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2026 ທີ່ຈະມາເຖິງນີ້ໃຫ້ເປັນຂະບວນຟົດຟື້ນ. ກຸ່ມບໍລິສັດຂອງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມກັນເຮັດວຽກກັບທາງແຂວງເຊກອງ. ກຸ່ມບໍລິສັດຂອງສາທາລະນະລັດສັງຄົມນິຍົມຫວຽດນາມ ຄື ບໍລິສັດຫຸ້ນສ່ວນອາກີເຊຍ ຢາຈາງ, ບໍລິສັດຢີຫວຍຈຳກັດ ແລະ ບໍລິສັດການຄ້າ ການບໍລິການໂຊດາໄຊງ່ອນຈຳກັດ, ນຳໂດຍທ່ານນາງ ຟາມ ທິຍຸງ ຕາງໜ້າໃຫ້ກຸ່ມບໍລິສັດສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ໄດ້ຮ່ວມເຮັດວຽກກັບແຂວງເຊກອງ ໂດຍມີທ່ານນາງ ເພັດດາວອນ ວາສະຫງ່າ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງເຊກອງ ພ້ອມດ້ວຍພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງຈຸດປະສົງຫຼັກຂອງກຸ່ມບໍລິສັດສາທາລະນະລັດສັງຄົມນິຍົມຫວຽດນາມ ທີ່ມາເຮັດວຽກຮ່ວມກັບແຂວງເຊກອງໃນຄັ້ງນີ້ ແມ່ນເກັບກຳຂໍ້ມູນ ເພື່ອຈະມາລົງທຶນໃນພາກໃຕ້ຂອງລາວ ເວົ້າລວມ, ເວົ້າສະເພາະກໍຄືແຂວງເຊກອງ ບັນດາບໍລິສັດຕ່າງໆ ຕ້ອງການພັດທະນາດ້ານກະສິກຳ ແລະ ການລ້ຽງສັດນຳ. ໂດຍຈະນຳໃຊ້ຂະບວນການ ແລະ ເຕັກໂນໂລຊີທີ່ທັນສະໄໝ ເພື່ອສ້າງພື້ນທີ່ຕົ້ນໄມ້ອຸດສາຫະກຳ, ກະສິກຳ ແລະ ການລ້ຽງສັດນຳ ທີ່ມີປະສິດທິພາບສູງ ຕາມມາດຕະຖານສາກົນ, ຕາມທິດທາງການລົງທຶນໃນການຜະລິດ, ການບໍລິໂພກຜະລິດຕະພັນ ແລະ ການສ້າງລະບົບການຈຳໜ່າຍພາຍໃນ ແລະ ສົ່ງອອກ, ເພື່ອເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດແກ່ປະຊາຊົນລາວໃນເຂດໂຄງການ, ໃຫ້ການຝຶກອົບຮົມ ແລະ ການໂອນຖ່າຍເຕັກໂນໂລຊີ ແລະ ເຕັກນິກການປູກຝັງທີ່ທັນສະໄໝ, ພັດທະນາຜະລິດຕະພັນເພື່ອຕອບສະໜອງຄວາມຕ້ອງການພາຍໃນ ແລະ ສົ່ງອອກ, ສ້າງລະບົບການເກັບຊື້, ປຸງແຕ່ງ, ການບໍລິໂພກຜະລິດຕະພັນທົ່ວປະເທດ ແລະ ສົ່ງອອກ. ທີ່ປະຊຸມທັງສອງຝ່າຍໄດ້ພ້ອມກັນປຶກສາຫາລື ເພື່ອກຳນົດເຂດພື້ນທີ່ສົ່ງເສີມການລົງທຶນ. ຖ້າຫາກຜູ້ປະກອບການມີຄວາມສົນໃຈລົງທຶນ, ຕ້ອງໄດ້ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ເພື່ອລົງສຳຫຼວດກວດກາເບິ່ງສະຖານທີ່ຕົວຈິງ. ຖ້າມີຄວາມເປັນໄປໄດ້, ຈຶ່ງກ້າວເຂົ້າສູ່ຂະບວນການຈັດຕັ້ງປະຕິບັດຕາມຂັ້ນຕອນ ແລະ ລະບຽບການຕົວຈິງ. ໄດ້ມີພິທີເຊັນສັນຍາໂຄງການເຊົ່າທີ່ດິນລັດເພື່ອປຸກສ້າງອາຄານຫ້ອງການຢູ່ທີ່ບ້ານໂພນໂຮມ ເມືອງບຸນເໜືອ ແຂວງຜົ້ງສາລີ. ໂຄງການກໍ່ສ້າງອາຄານທະນາຄານພັດທະນາລາວຈຳກັດ ສາຂາແຂວງຜົ້ງສາລີຫຼັງໃໝ່ ແມ່ນເຊົ່າທີ່ດິນຂອງລັດກໍ່ສ້າງຢູ່ເຂດຂອງບ້ານໂພນໂຮມ ເມືອງບຸນເໜືອ ໃນເນື້ອທີ່ 0.1456 ເຮັກຕາ, ໂດຍຈະສ້າງເປັນຕຶກອາຄານຮູບແບບໂຄໂລນຽວ, ພື່ອໃຫ້ແທດເໝາະກັບຍຸກສະໄໝໃໝ່ ເຂົ້າກັບທ້ອງຖິ່ນ, ເປັນອາຄານສາມຊັ້ນ ເພື່ອໃຫ້ບັນລຸວິໄສທັດຂອງທະນາຄານພັດທະນາລາວ ຄື ເປັນທະນາຄານທີ່ລູກຄ້າໄວ້ວາງໃຈໃນການບໍລິການທີ່ດີທີ່ສຸດ, ມີເຕັກໂນໂລຊີທີ່ທັນສະໄໝທີ່ດີທີ່ສຸດ ແລະ ມີພະນັກງານທີ່ເປັນມືອາຊີບ ເພື່ອໃຫ້ມີຄວາມໝັ້ນໃຈດັ່ງຄຳຂວັນທີ່ວ່າ ທະນາຄານພັດທະນາລາວ ຍຸກໃໝ່ໃສ່ໃຈ, ມີກິນມີໃຊ້, ຄິດໃຫຍ່ທຳເປັນ. ໜ່ວຍຮາກຖານກຳມະບານຂອງເມືອງນ້ຳໝໍ້ ໄດ້ພ້ອມກັນເຊື່ອມຊຶມເອກະສານສຳຄັນຂອງທາງສະຫະພັນກຳມະບານແຂວງອຸດົມໄຊ. ໃນກອງປະຊຸມໄດ້ຮັບຟັງການຜ່ານເອກະສານກົດລະບຽບຂອງສະຫະພັນກຳມະບານແຂວງອຸດົມໄຊ ເລກທີ 019 ວ່າດ້ວຍກອງທຶນຊ່ວຍເຫຼືອເຊິ່ງກັນແລະກັນຂອງສະຫະພັນກຳມະບານແຂວງ ສະໄໝທີ 10 ເຊິ່ງປະກອບມີສາມໝວດ 10 ມາດຕາ. ຈຸດປະສົງສ້າງຂຶ້ນເພື່ອກຳນົດຫຼັກການ, ລະບຽບການ, ເນື້ອໃນ, ຮູບການ ແລະ ວິທີການເຄື່ອນໄຫວຂອງວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ແນໃສ່ເຕົ້າໂຮມຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນຂອງພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າພາຍໃນແຂວງ. ເປັນການປະກອບສ່ວນແບ່ງເບົາຄວາມທຸກຍາກໃນເວລາເຈັບເປັນ, ນອນໂຮງໝໍ, ເກີດລູກ ແລະ ເສຍຊີວິດ. ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໄລຍະ 6 ເດືອນຕົ້ນປີ 2026 ເຊິ່ງໜ່ວຍຮາກຖານກຳມະບານສາມອົງການຈັດຕັ້ງກວດກາໂຄສະນາເມືອງນ້ຳໝໍ້ ປະກອບມີຄະນະປະທານສາມສະຫາຍ, ສະມາຊິກກຳມະບານທັງໝົດ 25 ສະຫາຍ, ຍິງເຈັດສະຫາຍ ໄດ້ເປັນເຈົ້າການເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ບັນດານິຕິກຳຕ່າງໆ ແລະ ວັນສ້າງຕັ້ງຕ່າງໆທີ່ສຳຄັນຂອງພັກຂອງຊາດເປັນປົກກະຕິຕໍ່ເນື່ອງ. ສະມາຊິກກຳມະບານທຸກສະຫາຍມີແນວຄິດອຸ່ນເອັນທຸ່ນທ່ຽງ, ພ້ອມກັນຈັດຕັ້ງປະຕິບັດວຽກງານການເມືອງ, ກຳມະບານ ແລະ ວຽກງານວິຊາສະເພາະໃນຂອບເຂດຄວາມຮັບຜິດຊອບຂອງຕົນຕາມພາລະບົດບາດໄດ້ສຳເລັດຫຼາຍດ້ານ. ສຳລັບແຜນການ 6 ເດືອນທ້າຍປີ 2026 ໃຫ້ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ໜັກແໜ້ນຂຶ້ນກວ່າເກົ່າ, ນຳພາສະມາຊິກເຊື່ອມຊຶມນິຕິກຳທີ່ກ່ຽວຂ້ອງຕ່າງໆໃຫ້ຕໍ່ເນື່ອງ, ກະກຽມປະເມີນກຳມະບານຮາກຖານຫ້າເປັນເຈົ້າປະຈຳປີ 2026, ປັບປຸງການຈັດຕັ້ງໃຫ້ເຂັ້ມແຂງ, ສືບຕໍ່ປະຕິບັດວຽກງານວິຊາສະເພາະໃຫ້ມີການພັດທະນາເທື່ອລະກ້າວ. ໃນໂອກາດນີ້ໄດ້ຜ່ານແຈ້ງການຂອງສະຫະພັນກຳມະບານເມືອງນ້ຳໝໍ້ເລກທີ 52 ວ່າດ້ວຍການສົ່ງເງິນສະຖິບຳລຸງ, ເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ເກັບກຳສະຖິຕິສະມາຊິກກຳມະບານປະຈຳ 6 ເດືອນຕົ້ນປີ 2026 ຕື່ມອີກ. ໃນໂອກາດນີ້ ສະມາຊິກກຳມະບານໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ການຈັດຕັ້ງປະຕິບັດວຽກງານຕົວຈິງໄລຍະຜ່ານມາຢ່າງກົງໄປກົງມາໃຫ້ມີຄວາມສົມບູນຂຶ້ນຕື່ມ, ພ້ອມຮັບຟັງການມີຄຳເຫັນໂອ້ລົມຂອງປະທານໜ່ວຍກຳມະບານຮາກຖານ, ເນັ້ນໜັກໃຫ້ທຸກສະຫາຍນຳເອົາເນື້ອໃນຈິດໃຈໃນຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ການນຳແຂວງຫຼວງພະບາງຕ້ອນຮັບປະທານຄະນະຜູ້ແທນການພົວພັນອາຊຽນຂອງລັດຖະສະພາເອີຣົບ. ໃນໂອກາດເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຢ້ຽມຢາມນະຄອນຫຼວງພະບາງ ເມືອງມໍລະດົກໂລກ ແຂວງຫຼວງພະບາງ. ໂອກາດນີ້ທ່ານ ບຸນເຫຼືອ ສິນໄຊວໍລະວົງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມຫຼວງພະບາງຂອງຄະນະຜູ້ແທນລັດຖະສະພາເອີຣົບໃນຄັ້ງນີ້. ທັງຈະໄດ້ມີການແລກປ່ຽນບົດຮຽນບາງດ້ານ ເພື່ອເປັນແນວທາງການພັດທະນາຫຼວງພະບາງໃນອະນາຄົດ. ຈາກນັ້ນທ່ານ ວາວເທີ ເບເກີ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຈາກການນຳຂອງແຂວງຫຼວງພະບາງ ແລະ ໄດ້ສະແດງຄວາມຊົມເຊີຍທີ່ຫຼວງພະບາງຍັງຄົງຮັກສາໄດ້ພື້ນຖານຄວາມເປັນມໍລະດົກໂລກ, ກາຍເປັນເມືອງທີ່ມີຄວາມງົດງາມທາງດ້ານວັດທະນະທຳ ແລະ ທຳມະຊາດ. ພ້ອມນັ້ນທ່ານໄດ້ມີຄຳເຫັນແລກປ່ຽນບາງບັນຫາຕໍ່ກັບການພັດທະນາແຂວງຫຼວງພະບາງໃນໄລຍະຜ່ານມາ ແລະ ອະນາຄົດ. ໂອກາດດຽວກັນ, ປະທານຄະນະກຳມະການປົກຄອງແຂວງຫຼວງພະບາງ ໄດ້ລາຍງານຫຍໍ້ກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງແຂວງ, ເຊິ່ງຄະນະກຳມະການປົກຄອງແຂວງຫຼວງພະບາງໄດ້ເອົາໃຈໃສ່ພັດທະນາແຂວງຕາມທ່າແຮງ, ໂດຍຖືເອົາການບໍລິການການທ່ອງທ່ຽວເປັນບຸລິມະສິດ, ຕິດພັນກັບການອະນຸລັກຮັກສາຄຸນຄ່າທາງດ້ານມໍລະດົກໂລກໃຫ້ມີຄວາມຍືນຍົງ, ເຮັດໃຫ້ສາມາດດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວນັບມື້ນັບຫຼາຍຂຶ້ນ. ສະເພາະປີ 2025 ຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ອງທ່ຽວ 3,500,000 ກວ່າຄົນ, ເພີ່ມຂຶ້ນເທົ່າຕົວເມື່ອທຽບໃສ່ປີ 2024. ຄຽງຄູ່ກັນນີ້, ການນຳແຂວງຍັງໄດ້ວາງຍຸດທະສາດການພັດທະນາແຂວງຢ່າງລະອຽດ ເພື່ອເຮັດໃຫ້ຫຼວງພະບາງໄດ້ຮັບການພັດທະນາຕາມທິດທາງທີ່ຕັ້ງໄວ້. ເຊິ່ງຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມານັ້ນ, ສ່ວນໜຶ່ງແມ່ນຍ້ອນການປະກອບສ່ວນຊ່ວຍເຫຼືອຂອງລັດຖະສະພາເອີຣົບ ແລະ ໃນຕໍ່ໜ້າ ຄາດວ່າຈະມີການວາງແຜນການຮ່ວມມືກັນຕື່ມອີກໃນຫຼາຍວຽກງານ. ໂອກາດດຽວກັນນີ້, ຄະນະຜູ້ແທນການພົວພັນກັບປະເທດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ຂອງລັດຖະສະພາເອີຣົບ ໄດ້ມີການແລກປ່ຽນບົດຮຽນບາງດ້ານຮ່ວມກັນກັບການນຳຂອງແຂວງຫຼວງພະບາງ. ພາຍຫຼັງສຳເລັດການພົບປະ, ຄະນະຜູ້ແທນໄດ້ໄປທ່ຽວຊົມສະຖານທີ່ທ່ອງທ່ຽວສຳຄັນຂອງນະຄອນຫຼວງພະບາງຕື່ມອີກ. ແຂວ ວງບໍລິຄຳໄຊໄດ້ຈັດພິທີເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມກັບຄືນສູ່ປະເທດຫວຽດນາມ. ຂະບວນນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ກັບຄືນປະເທດຈຳນວນເກົ້າຮ່າງ ໄດ້ເຄື່ອນຍ້າຍຈາກສະໂມສອນແຂວງໃນເວລາ 6 ໂມງ ແລະ ເດີນທາງຮອດເທດສະບານເມືອງຄຳເກີດໃນເວລາ 11 ໂມງ. ການນຳແຂວງບໍລິຄຳໄຊນຳຂະບວນໂດຍສະຫາຍ ສົມໃຈ ຄຸນພະໄຊ ຄະນະປະຈຳພັກແຂວງ, ຮອງປະທານຄະນະປົກຄອງແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງບໍລິຄຳໄຊ ແລະ ການນຳແຂວງຮ່າຕິງ, ນຳໂດຍສະຫາຍນາງ ຫງວຽນ ທີຫງຽດ ຮອງປະທານຄະນະກຳມະການປະຊາຊົນ, ຫົວໜ້າຄະນະປະຕິບັດງານພິເສດ ແລະ ການນຳນະຄອນຫຼວງວຽງຈັນ, ນຳໂດຍສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຄະນະພັກນະຄອນຫຼວງ, ຫົວໜ້າຄະນະປະຕິບັດງານພິເສດນະຄອນຫຼວງວຽງຈັນ. ຕະຫຼອດເສັ້ນທາງເຕັມໄປດ້ວຍມວນຊົນຊາວແຂວງບໍລິຄຳໄຊ, ພະນັກງານທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ, ຕະຫຼອດຮອດນັກຮຽນນັກສຶກສາ ຢືນລຽນຕາມແຄມທາງ ເພື່ອສະແດງຄວາມເຄົາລົບຮູ້ບຸນຄຸນ ແລະ ສະແດງຄວາມຍິນດີນຳສົ່ງອັດຖິຂອງນັກຮົບວິລະຊົນທີ່ສຸມສະຕິເຫື່ອແຮງ ແລະ ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຊາດປະຊາທິປະໄຕ. ບັນດານັກຮົບຜູ້ກ້າຫານເຫຼົ່ານີ້ໄດ້ຮ່ວມຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວ ເພື່ອປົດປ່ອຍຊາດ ແລະ ນຳເອົາຄວາມສະຫງົບສຸກມາສູ່ປະເທດ. ພາຍຫຼັງທີ່ຂະບວນນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຮອດເມືອງຄຳເກີດ ແມ່ນໄດ້ເຂົ້າໄປກອງບັນຊາການທະຫານເມືອງຄຳເກີດ ໂດຍມີຄະນະນຳຂອງເມືອງຄອຍຖ້າຕ້ອນຮັບ. ນຳໂດຍສະຫາຍ ກີ ຊົງລະຫວ່າງ ກຳມະການພັກແຂວງ, ເລຂາພັກເມືອງຄຳເກີດ ພ້ອມດ້ວຍຄະນະພະນັກງານທຸກຂົງເຂດກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເຂົ້າວາງພວງມາລາໄວ້ອາໄລໃຫ້ແກ່ອັດຖິທະຫານອາສາສະໝັກ ແລະ ຊ່ຽວຊານທີ່ເສຍສະຫຼະຊີວິດໃນປາງສົງຄາມ ເພື່ອລະນຶກເຖິງບຸນຄຸນຄຸນງາມຄວາມດີທີ່ທະຫານອາສາສະໝັກໄດ້ເສຍສະຫຼະຊີວິດ ຊ່ວຍເຫຼືອ ແລະ ຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວບັນດາເຜົ່າໃນປາງສົງຄາມ. ຈາກນັ້ນຂະບວນອັດຖິກໍໄດ້ເລີ່ມເຄື່ອນຍ້າຍອອກຈາກກອງບັນຊາການທະຫານເມືອງຄຳເກີດ ມຸ່ງໜ້າໄປຍັງດ່ານສາກົນນ້ຳພາວເກົ້າແຈວ ເຂົ້າສູ່ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ບ້ານເກີດເມືອງນອນ ຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ທີ່ໄດ້ພັດພາກຈາກໄປເປັນເວລາດົນນານ ແລະ ໄດ້ເດີນທາງຮອດດ່ານສາກົນນ້ຳພາວເກົ້າແຈວ ແຂວງຮ່າຕິງ ກັບຄືນສູ່ປິຕຸພູມທີ່ແສນຮັກຢ່າງສົມກຽດ. ມີຄະນະນຳຂອງແຂວງ, ເຈົ້າໜ້າທີ່ ແລະ ພະນັກງານທີ່ປະຕິບັດໜ້າທີ່ຢູ່ດ່ານເກົ້າແຈວ ຄອຍຕ້ອນຮັບຢ່າງອົບອຸ່ນ, ພ້ອມໄດ້ຈັດພິທີໄວ້ອາໄລ ແລະ ຈຸດທູບບູຊາຈາລຶກບຸນຄຸນ ແລະ ຄຸນງາມຄວາມດີ ເຖິງບັນດານັກຮົບວິລະຊົນ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດເພື່ອປະເທດຊາດຂອງປະຊາຊົນທັງສອງຊາດລາວ-ຫວຽດນາມ. ຈາກນັ້ນໄດ້ເຄື່ອນຍ້າຍອັດຖິເຂົ້າສູ່ສຸສານເນີມ ເມືອງເຮືອງເຊິນ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ. ຕະຫຼອດເສັ້ນທາງເຕັມໄປດ້ວຍມວນຊົນຊາວແຂວງຮ່າຕິງ, ພະນັກງານທະຫານ, ຕຳຫຼວດ, ປະຊາຊົນ, ຕະຫຼອດຮອດນັກຮຽນນັກສຶກສາ ຢືນລຽນຕາມແຄມທາງ ເພື່ອສະແດງຄວາມເຄົາລົບຮູ້ບຸນຄຸນ ແລະ ສະແດງຄວາມຍິນດີຕ້ອນຮັບອັດຖິຂອງນັກຮົບວິລະຊົນທີ່ສຸມທຸກສະຕິເຫື່ອແຮງ ແລະ ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຊາດປະຊາທິປະໄຕ. ໃນມື້ວັນທີ 29 ພຶດສະພາ 2026 ນີ້, ຫ້ອງວ່າການສູນກາງພັກໄດ້ພ້ອມກັນຈັດກິດຈະກຳໃນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ 2026. ເຂົ້າຮ່ວມໃນພິທີປູກຕົ້ນໄມ້ໃນຄັ້ງນີ້ ມີສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ພ້ອມດ້ວຍຄະນະ ແລະ ພະນັກງານລັດຖະກອນ ເຂົ້າຮ່ວມຢ່າງພ້ອມພຽງ. ການປູກຕົ້ນໄມ້ໃນຄັ້ງນີ້ແມ່ນເພື່ອເປັນການປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ, ອຸດົມສົມບູນ, ຂຽວງາມ, ນຳໃຊ້ໄດ້ຍາວນານ, ສະພາບແວດລ້ອມທຳມະຊາດໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ສວຍສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທາງທຳມະຊາດ. ພ້ອມດຽວກັນນັ້ນກໍຍັງເປັນການປູກຈິດສຳນຶກໃຫ້ເຫັນໄດ້ເຖິງຄວາມສຳຄັນໃນນີ້ກໍພ້ອມກັນໃນການທະນຸຖະໜອມສິ່ງແວດລ້ອມ ໂດຍເນັ້ນໃສ່ການຢູ່ຮ່ວມກັນກັບທຳມະຊາດຢ່າງກົມກຽວ ແລະ ຍືນຍົງ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ປະກອບມີໄມ້ອຸດສາຫະກຳ ເປັນຕົ້ນແມ່ນໄມ້ດູ່ໜ້າຕັດ 20 ຊັງຕີແມັດ ຈຳນວນສີ່ຕົ້ນ, ຕົ້ນໄມ້ດອກຄູນຂະໜາດ 10 ຊັງຕີແມັດ ຈຳນວນ 17 ຕົ້ນ ແລະ ຕົ້ນໄມ້ກະໂດນໜ້າຕັດ 15 ຊັງຕີແມັດ ຈຳນວນຫ້າຕົ້ນ. ທ່ານຜູ້ຊົມທີ່ເຄົາລົບ, ເຮົາມາຕິດຕາມເບິ່ງພາລະກິດຂອງການກອບກູ້ເພື່ອຊ່ວຍເຫຼືອເອົາຜູ້ທີ່ຕິດຄ້າງຢູ່ພາຍໃນຖ້ຳຂອງບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ມາຮອດປັດຈຸບັນນີ້ ໜ່ວຍງານກູ້ໄພ ກໍຄືບັນດາໜ່ວຍງານທີ່ກ່ຽວຂ້ອງ ແມ່ນໄດ້ສຸມກຳລັງເຂົ້າໄປໃສ່ ເພື່ອທີ່ຈະຊ່ວຍກອບກູ້ເອົາບັນດາຜູ້ທີ່ລອດຊີວິດຢູ່ພາຍໃນຖ້ຳຈຳນວນຫ້າຄົນ ທີ່ມີການສົ່ງສັນຍານອອກມາແລ້ວວ່າຄົ້ນພົບແລ້ວຫ້າຄົນ, ສ່ວນວ່າອີກສອງຄົນຍັງເຫຼືອນັ້ນ ກໍຍັງສືບຕໍ່ໃນການຄົ້ນຫາຢູ່. ແຕ່ວ່າຕໍ່ກັບພາລະກິດຂອງການກອບກູ້ໃນເທື່ອນີ້ ກໍພົບກັບຄວາມຫຍຸ້ງຍາກຫຼາຍອັນ ເປັນຕົ້ນກໍແມ່ນເລື່ອງຂອງສະພາບແວດລ້ອມ, ເນື່ອງຈາກວ່າຢູ່ໃນເຂດດັ່ງກ່າວນີ້ຍັງມີຝົນຕົກມາເປັນໄລຍະໆ ເຊິ່ງໄດ້ສ້າງຄວາມຫຍຸ້ງຍາກໃຫ້ແກ່ໜ່ວຍງານກູ້ໄພ ກໍຄືໜ່ວຍງານທີ່ກ່ຽວຂ້ອງ ທີ່ກຳລັງລະດົມກຳລັງກັນໄປຊ່ວຍເຫຼືອ ເພື່ອເຮັດແນວໃດເຮັດໃຫ້ບັນດາຜູ້ທີ່ຕິດຢູ່ພາຍໃນຖ້ຳນັ້ນອອກມາຢ່າງປອດໄພ. ແລະ ໃນມື້ນີ້ເອງ ທາງທີມຂ່າວໂທລະພາບແຫ່ງຊາດຂອງພວກເຮົາກໍໄດ້ຕໍ່ສາຍສຳພາດໄປຍັງທ່ານຮອງປະທານຄະນະປົກຄອງຂອງແຂວງໄຊສົມບູນ, ເພິ່ນຈະລາຍງານໃຫ້ຮັບຊາບຕື່ມອີກ. ເຈົ້າ, ສະບາຍດີທ່ານນາງ ເພັດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ. ທາງທີມຂ່າວໂທລະພາບແຫ່ງຊາດລາວພວກເຮົາ ຂໍອະນຸຍາດຮຽນຖາມທ່ານກ່ຽວກັບຄວາມຄືບໜ້າຂອງການກະກຽມຊ່ວຍເຫຼືອຜູ້ປະສົບໄພທີ່ຕິດຖ້ຳຫ້າຄົນຫັ້ນ, ທາງແຂວງພວກເຮົາໄດ້ມີການກະກຽມຄວາມພ້ອມຄືແນວໃດແດ່ລະເຈົ້າ? ເຈົ້າ. ເຈົ້າ, ຂ້າພະເຈົ້າຕາງໜ້າໃຫ້ແກ່ຄະນະພັກ ຄະນະກຳມະການປົກຄອງແຂວງໄຊສົມບູນເນາະ ແລ້ວກະເຊິ່ງເປັນໃນນາມປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ເຊິ່ງວ່າຂ້າພະເຈົ້າກະໄດ້ລົງຕິດຕາມສະພາບການຕົວຈິງຢູ່ໃນພາກສະໜາມເນາະ, ຂໍລາຍງານໂດຍສັງລວມຫັ້ນແຫຼະເນາະ ກ່ຽວກັບການປະຕິບັດໜ້າທີ່ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຢູ່ໃນຖ້ຳ, ເຊິ່ງເບື້ອງຕົ້ນກະແມ່ນເຈັດຄົນເນາະ. ເຈົ້າ. ແລ້ວມາຮອດປັດຈຸບັນນີ້ເນາະ ກະຖືວ່າພວກເຮົາຊ່ວຍເຫຼືອມາໄດ້ແລ້ວຫ້າຄົນເນາະ, ຍັງຕິດຄ້າງຢູ່ໃນຖ້ຳຫັ້ນສອງຄົນ. ສຳລັບແຜນການຊ່ວຍເຫຼືອກອບກູ້ເອົາຫ້າຄົນເນາະ ທີ່ຄົ້ນພົບແລ້ວ ຫຼື ຍັງຢູ່ໃນຖ້ຳຫັ້ນ ແມ່ນພວມດຳເນີນການດັ່ງນີ້ເນາະ. ອັນທີໜຶ່ງແມ່ນພວກເຮົາກຳລັງເລັ່ງສູບນ້ຳອອກຈາກຖ້ຳໂດຍໄວເນາະ. ອັນທີສອງແມ່ນທີມງານກູ້ໄພກະເລັ່ງຕິດຕາມໃນການຟື້ນຟູສຸຂະພາບທາງຈິດ ແລະກະຮ່າງກາຍຂອງຜູ້ປະສົບໄພທີ່ພົບເຫັນຫັ້ນ. ແລະ ອັນທີສາມແມ່ນພວກເຮົາກະກຳລັງກະກຽມເນາະ, ໄດ້ກະກຽມຄວາມພ້ອມທາງດ້ານບຸກຄະລາກອນການແພດ ແລະ ອຸປະກອນການແພດເນາະ. ອັນທີສີ່ແມ່ນພວກເຮົາໄດ້ກະກຽມພາຫະນະສຳລັບເຄື່ອນຍ້າຍຄົນເຈັບໄວ້ເປັນທີ່ຮຽບຮ້ອຍແລ້ວເນາະ ແລະ ຈະມີທີມງານຊ່ວຍເຫຼືອຈາກສາກົນຈຳນວນໜຶ່ງເນາະ ເຊິ່ງເພິ່ນກຳລັງເດີນທາງເຂົ້າມາຊ່ວຍ, ຄາດການວ່າປະມານ 2 ຫາ 3 ໂມງຕອນບ່າຍນີ້ຈະມາຮອດ. ແລະ ສຳລັບແຜນການໃນການຄົ້ນຫາສອງຄົນທີ່ຍັງຕິດຄ້າງຢູ່ໃນຖ້ຳຫັ້ນ, ບັນຫານີ້ກໍຖືວ່າເປັນພາລະກິດອັນຍິ່ງໃຫຍ່ ແລະ ອັນໃຫຍ່ຫຼວງທີ່ສຸດສຳລັບທີມງານກູ້ໄພ, ເຊິ່ງປັດຈຸບັນນີ້ກໍໄດ້ມີການວາງແຜນລະອຽດ ໂດຍອີງໃສ່ການປະເມີນສະຖານະການຂອງຄະນະທີມງານກູ້ໄພທີ່ມີປະສົບການທັງຂອງໄທ, ລາວ ແລ້ວກະສະມາຄົມດຳນ້ຳເອີຣົບເນາະ, ເຊິ່ງປັດຈຸບັນນີ້ພວມສືບຕໍ່ພາລະກິດຄົ້ນຫາສຳລັບສອງຄົນນັ້ນຢູ່ເນາະ. ເຈົ້າ. ແລະ ໂດຍລວມແລ້ວໃນການປະຕິບັດງານຄັ້ງນີ້ນີ້ເນາະ, ພວກເຮົາກະເຫັນວ່າກະມີພົບຂໍ້ຫຍຸ້ງຍາກຫຼາຍດ້ານພໍສົມຄວນ, ເປັນຕົ້ນແມ່ນໃນເຂດດັ່ງກ່າວຫັ້ນເນາະ, ທາງດ້ານພູມສັນຖານເປັນພູຜາສູງຊັນຫັ້ນແຫຼະ, ຂຶ້ນລົງຫຍຸ້ງຍາກ. ເຈົ້າ. ແລະ ນອກຈາກນັ້ນກະສະພາບຖ້ຳກະເປັນຮູຫີນທີ່ມີລັກສະນະນ້ອຍຄັບແຄບ, ບາງບ່ອນກະມີນ້ຳຂັງເປັນໄລຍະເນາະ ແລະ ອາກາດຖ່າຍເທຢູ່ໃນຖ້ຳຫັ້ນກະບໍ່ຄ່ອຍສະດວກ ແລະ ນອກຈາກນັ້ນມັນກະເຮັດໃຫ້ມີຄວາມຫຍຸ້ງຍາກໃຫ້ແກ່ການປະຕິບັດງານຂອງທີມງານກູ້ໄພຫັ້ນ ແລະກະການລຳລຽງອຸປະກອນເຂົ້າໄປແກ້ໄຂ. ເຈົ້າ. ພວກເຮົາເຫັນວ່າບັນດາຊ່ຽວຊານເພິ່ນໄດ້ມີການສາທິດໃນການຈະເອົາຜູ້ຕິດຖ້ຳຫັ້ນອອກມາເນາະ, ຄວາມສ່ຽງຢູ່ໃນຖ້ຳຫັ້ນນະ ມັນມີລັກສະນະເປັນຈັ່ງໃດແດ່? ມັນມີຄວາມຫຍຸ້ງຍາກ ມັນມີຄວາມຊັບຊ້ອນຄືແນວໃດທ່ານ? ເຈົ້າ. ຕາມແຜນແລ້ວກະທີມງານກູ້ໄພເຮົາກະໄດ້ມີການກຳນົດແຜນເນາະ, ອີງໃສ່ການປະເມີນສະຖານະການຕ່າງໆຫັ້ນແລ້ວ. ແລ້ວຄວາມຫຍຸ້ງຍາກເນາະ, ຄວາມຫຍຸ້ງຍາກຫັ້ນກະຄືດັ່ງຂ້າພະເຈົ້າໄດ້ເວົ້າເບື້ອງຕົ້ນຫັ້ນແຫຼະ. ສະພາບຂອງຖ້ຳຫັ້ນມັນຈະເປັນຮູເນາະ, ເປັນຮູທີ່ວ່າມັນນ້ອຍຄັບແຄບ ແລະ ມີບາງໄລຍະຫັ້ນມັນມີເປັນອ່າງ, ອ່າງທີ່ວ່ານ້ຳຂັງຢູ່ເນາະ. ສະພາບອາກາດຖ່າຍເທຢູ່ໃນຖ້ຳມັນກະບໍ່ຄ່ອຍສະດວກດີປານໃດຫັ້ນນະ. ມັນຫຍຸ້ງຍາກ, ມັນຫຍຸ້ງຍາກໃນການປະຕິບັດງານຂອງທີມງານຫັ້ນແຫຼະ ໃນການເຂົ້າລຳລຽງອຸປະກອນຕ່າງໆ ທີ່ໃນການເຂົ້າໄປຊ່ວຍເຫຼືອຫັ້ນ ເປັນຕົ້ນແມ່ນບັ້ງອົກຊີຫຍັງຕ່າງໆນີ້ເນາະ. ລະຢູ່ໃນອັນໜຶ່ງອີກກະຫຍຸ້ງຍາກນຳທັງສະພາບດິນຟ້າອາກາດນີ້ແດ່ ກະບໍ່ຄ່ອຍອຳນວຍ. ເຂດນີ້ຫັ້ນຈະມີຝົນຕົກເປັນໄລຍະຢູ່ເນາະ, ພວກເຮົາກະເລັ່ງສູບນ້ຳ ແຕ່ກະນ້ຳທີ່ມັນເພີ່ມຂຶ້ນຢູ່ໃນຖ້ຳກະຍັງປາກົດມີເປັນໄລຍະຢູ່ຫັ້ນນະ. ເຈົ້າ ປັດຈຸບັນນີ້ສາມາດເວົ້າໄດ້ບໍ່ວ່າພວກເຮົານີ້ເຮັດວຽກແຂ່ງກັບເວລາ ໂດຍສະເພາະແມ່ນດິນຟ້າອາກາດທີ່ມັນມີລັກສະນະທີ່ວ່າຝົນຈະຕົກມາແບບຊີ້ ຫຼືວ່າພາຍຸຈະມາບໍ່ ຈັ່ງຊີ້ບໍ່ທ່ານ? ເຈົ້າ ເຈົ້າ ແມ່ນແລ້ວ ທາງທີມກູ້ໄພເພິ່ນກໍໄດ້ປະເມີນເນາະ ປະເມີນໂດຍອີງໃສ່ອຸຕຸນິຍົມ ອີງໃສ່ຫຼາຍໆສິ່ງຫຼາຍຢ່າງກ່ຽວກັບທາງດ້ານວັດຖຸອຸປະກອນແດ່ ແມ່ນໂດຍລວມແລ້ວແມ່ນເລັ່ງທີ່ສຸດທ່ານ ໂດຍລວມແລ້ວແມ່ນພວກເຮົາໄດ້ເລັ່ງທີ່ສຸດຫັ້ນແຫຼະ ເລັ່ງປະຕິບັດຕາມແຜນການທີ່ໄດ້ກຳນົດໄວ້. ອັນທີໜຶ່ງຕົ້ນຕໍກໍແມ່ນຕ້ອງສູບນ້ຳເນາະ ສູບນ້ຳອອກຈາກຖ້ຳຫັ້ນໃຫ້ແຫ້ງໂດຍໄວເນາະ ເພື່ອລຳລຽງຄົນເຈັບຫັ້ນອອກມາໄດ້ສະດວກ. ອັນທີສອງມາກໍແມ່ນເລັ່ງໃສ່ຮຽບໂຮມວັດຖຸອຸປະກອນເນາະ ທີ່ຈຳເປັນ ເປັນຕົ້ນແມ່ນອົກຊີເຈນຕ່າງໆຫັ້ນໃຫ້ພຽງພໍ. ເຈົ້າ ດ້ານສຸຂະພາບຂອງຜູ້ຕິດໃນຖ້ຳນີ້ເປັນແນວໃດແດ່ເຈົ້າ? ເຈົ້າ ສະພາບຂອງຜູ້ທີ່ຕິດຢູ່ໃນຖ້ຳເນາະ ອີງໃສ່ການຕິດຕໍ່ສື່ສານຈາກທາງທີມງານກູ້ໄພທາງເບື້ອງນອກ ແລ້ວກະ ກໍສາມາດເຫັນໄດ້ເນາະວ່າທາງຜູ້ປະສົບໄພຢູ່ທາງໃນຫັ້ນ ພາຍຫຼັງທີ່ພົບເຫັນແລ້ວ ທາງທີມງານກູ້ໄພເພິ່ນກໍໄດ້ໃຫ້ການ ໃຫ້ຄຳແນະນຳເນາະ ໃຫ້ຄຳແນະນຳໃນເບື້ອງຕົ້ນໃນການຮັກສາສຸຂະພາບຂອງຕົນເອງ ແລ້ວກໍໄດ້ໃຫ້ອາຫານເຈວໄປຈຳນວນໜຶ່ງໃນໄລຍະເບື້ອງຕົ້ນ. ແລ້ວມາຮອດປັດຈຸບັນນີ້ກໍເຫັນວ່າສຸຂະພາບເມື່ອທຽບໃສ່ກັບເວລາທີ່ຄົ້ນພົບທຳອິດຫັ້ນ ກໍຮູ້ສຶກວ່າກໍດີຂຶ້ນ ເພາະເຫັນວ່າເຂົາເຈົ້າກໍຕອບຮັບເນາະ ແມ່ນມີການຕອບສະໜອງໄດ້ກັບການຕິດຕໍ່ທາງເບື້ອງທາງທີມງານກູ້ໄພຂອງພວກເຮົາຢູ່. ເຈົ້າ ແລ້ວທາງອຳນາດການປົກຄອງແຂວງພວກເຮົາ ເມືອງພວກເຮົາ ໄດ້ໃຫ້ຄວາມສຳຄັນ ຫຼືວ່າໄດ້ເອົາການໃຈໃສ່ແນວໃດຕື່ມອີກ ກ່ຽວກັບປະຕິບັດພາລະກິດນີ້ເຈົ້າ? ເຈົ້າ ຕໍ່ກັບສະພາບບັນຫາທີ່ເກີດຂຶ້ນຄັ້ງນີ້ນີ້ເນາະ ພວກເຮົາກໍຖືວ່າເປັນບັນຫາທີ່ມັນມີຄວາມຫຍຸ້ງຍາກໜັກໜ່ວງ. ສະນັ້ນ ການຈັດຕັ້ງພາກລັດທຸກພາກສ່ວນ ສັງຄົມກໍໄດ້ສຸມໃສ່ທຸກວິທີທາງຫັ້ນແຫຼະ ໃນການໃຫ້ການຊ່ວຍເຫຼືອດ້ວຍຄວາມເປັນຫ່ວງເປັນໃຍ. ເຊິ່ງການນຳຂອງແຂວງໄຊສົມບູນ ເປັນຕົ້ນແມ່ນສະຫາຍເລຂາພັກແຂວງ, ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ຕະຫຼອດຮອດທຸກພາກສ່ວນພວກເຮົາຫັ້ນແຫຼະ ກໍໄດ້ ທັງຂັ້ນເມືອງ, ຂັ້ນຕາແສງ, ຂັ້ນບ້ານ ກໍໄດ້ເອົາໃຈໃສ່ລົງໃກ້ຊິດຕິດແທດ ຕິດຕາມທຸກສະຖານະການເລີຍເນາະ ແລ້ວກໍໄດ້ໃຫ້ການຊຸກຍູ້ຢ່າງສະເໝີຕົ້ນສະເໝີປາຍ. ນອກຈາກນີ້ກໍທັງຫົວໜ່ວຍທຸລະກິດອີ່ຫຍັງຕ່າງໆ ຜູ້ປະກອບການຕ່າງໆ ຕະຫຼອດຮອດພໍ່ແມ່ປະຊາຊົນກໍໄດ້ຊຸກຍູ້ເທົ່າທີ່ມີຄວາມສາມາດເຮັດໄດ້ເນາະ ເປັນຕົ້ນແມ່ນວັດຖຸອຸປະກອນຕ່າງໆ ວັດຖຸປັດໄຈ ເຊັ່ນວ່າເງິນສົດ, ເຄື່ອງອຸປະໂພກບໍລິໂພກ ຈຳນວນຫຼາຍພໍສົມຄວນ ໃນການແກ້ໄຂເຂົ້າໃນວຽກງານຄັ້ງນີ້ເນາະ. ນອກຈາກນັ້ນກໍໄດ້ຮັບການສະໜັບສະໜູນຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການຮັກສາຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ ຢູ່ໃນຂະບວນການດຳເນີນການແກ້ໄຂໃນຄັ້ງນີ້. ເຈົ້າ, ຕ້ອງຂໍຂອບໃຈທ່ານຮອງປະທານຄະນະກຳມະການປົກຄອງແຂວງໄຊສົມບູນໃນຄັ້ງນີ້ ໃນການສຳພາດ. ຫວັງວ່າພວກເຮົາຊິມີຄວາມຄືບໜ້າແນວໃດ ແລະ ຈະມີການຕໍ່ສາຍຫາທ່ານຕື່ມອີກ. ຂໍຂອບໃຈຫຼາຍໆ. ເຈົ້າ, ຂໍຂອບໃຈ. ເຈົ້າ, ເອື້ອຍ ຂໍຂອບໃຈເອື້ອຍອີກຄັ້ງໜຶ່ງ ແລ້ວເຮົາຊິ ກໍຂໍເປັນກຳລັງໃຈໃຫ້ທຸກໜ່ວຍງານ, ທຸກພາກສ່ວນ, ຂໍໃຫ້ທຸກຄົນມີຄວາມປອດໄພ. ພ້ອມດຽວກັນນີ້ກໍສົ່ງກຳລັງໃຈໃຫ້ໄປຮອດໄປເຖິງຜູ້ທີ່ຕິດຄ້າງຢູ່ພາຍໃນຖ້ຳຈຳນວນຫ້າຄົນນີ້ ກໍຂໍໃຫ້ອອກມາດ້ວຍຄວາມປອດໄພ. ແຕ່ວ່າໃນຂະນະດຽວກັນກໍຍັງສືບຕໍ່ໃນການຄົ້ນຫາອີກສອງຄົນທີ່ຍັງບໍ່ທັນຮູ້ເທື່ອວ່າຕິດຄ້າງຢູ່ພາຍໃນຖ້ຳນັ້ນຢູ່ໃນຈຸດໃດແທ້. ເຈົ້າ, ທ່ານຜູ້ຊົມ, ເຮົາຈະໄປຕໍ່ທີ່ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ທົ່ວປະເທດມີແຜນທີ່ຈະປູກຕົ້ນໄມ້ໃຫ້ໄດ້ 4,500,000 ຕົ້ນ ພາຍໃນເນື້ອທີ່ 7,300 ເຮັກຕາ ເພື່ອເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດສັງຄົມຂອງຊາດ. ເນື່ອງໃນໂອກາດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ 1980 ຫາ 1 ມິຖຸນາ 2026 ກົງກັບວັນເດັກນ້ອຍສາກົນ. ສະນັ້ນ, ໃນວັນທີ 25 ພຶດສະພາ 2026 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຕາງໜ້າໃຫ້ການນຳພັກລັດ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງການຮຽກຮ້ອງໃຫ້ທົ່ວສັງຄົມເຫັນໄດ້ເຖິງຄວາມສຳຄັນຂອງປ່າໄມ້ ພ້ອມທັງຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ຟື້ນຟູປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ດັ່ງຄຳໂອວາດຂອງປະທານໄກສອນ ພົມວິຫານ ທີ່ວ່າ ປ່າໄມ້ຄືຄຳຂຽວຂອງຊາດ. ເພື່ອຜັນຂະຫຍາຍມາດຕາ 60 ແລະ 164 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ນຍ ແລະ ຄຳສັ່ງເລກທີ 11 ນຍ, ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກແຈ້ງການສະບັບເລກທີ 2070 ກສ ລົງວັນທີ 19 ພຶດສະພາ ປີ 2026 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026. ນອກຈາກນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 121,000 ກວ່າກິໂລກຣາມ, ກ້າເບ້ຍໄມ້ 25,100,000 ກວ່າເບ້ຍ ແລະ ປູກໄມ້ 50,000 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ ປີ 2026 ນີ້, ໃນທົ່ວປະເທດມີແຜນຈະຈັດພິທີສ້າງຂະບວນການປູກຕົ້ນໄມ້ໃນເນື້ອທີ່ປະມານ 7,300 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 4,516,000 ກວ່າເບ້ຍ. ສຳລັບໃນວັນທີ 1 ມິຖຸນາທີ່ຈະມາເຖິງນີ້, ຈະມີການຈັດພິທີປູກຕົ້ນໄມ້ຢູ່ຫຼາຍພື້ນທີ່ໃນທົ່ວປະເທດ. ສຳລັບນະຄອນຫຼວງວຽງຈັນ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈະຈັດພິທີປູກຕົ້ນໄມ້ຢູ່ເນື້ອທີ່ປູກປະມານ 50 ເຮັກຕາ, ໂດຍຈະປູກຕົ້ນໄມ້ຈຳນວນ 80,000 ກວ່າເບ້ຍ. ຊະນິດຂອງຕົ້ນໄມ້ທີ່ຈະປູກປະກອບມີ ໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ, ໄມ້ວິກ, ໄມ້ສັກ ແລະ ໄມ້ກະຖິນເທພາ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2026 ນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງປວງຊົນລາວທັງຊາດ ຈົ່ງເຊີດຊູສະຕິຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້ ແລະ ຟື້ນຟູປ່າໄມ້ ໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງ ໂດຍບໍ່ມີວັນບົກແຫ້ງ, ເຮັດໃຫ້ຊັບພະຍາກອນປ່າໄມ້ປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງຊາດ. ໃນວັນປູກຕົ້ນໄມ້ແຫ່ງຊາດໃນປີນີ້, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ຂໍເຊີນຊວນທຸກພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນ ພ້ອມກັນຈັດພິທີປູກຕົ້ນໄມ້ ໂດຍອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ໃຫ້ເນັ້ນໃສ່ເນື້ອໃນໃນການປູກຕົ້ນໄມ້. ການປູກຕົ້ນໄມ້ແມ່ນສາມາດປູກໄດ້ແຕ່ດຽວນີ້ຈົນຮອດທ້າຍລະດູຝົນ ໃນບ່ອນທີ່ມີເງື່ອນໄຂ, ໃນເນື້ອທີ່ດິນເປົ່າວ່າງຂອງຕົນ, ໃນຮົ້ວສວນ, ທີ່ດິນປຸກສ້າງ, ເດີ່ນໂຮງຮຽນ, ສຳນັກງານ, ອົງການ ແລະ ຕາມແຄມທາງຕາມເງື່ອນໄຂຕົວຈິງ. ວັນທີ 1 ມິຖຸນາ ເປັນວັນທີ່ມີຄວາມໝາຍສຳຄັນ ເພາະເປັນການສະເຫຼີມສະຫຼອງຄົບຮອບ 46 ປີ ວັນປູກຕົ້ນໄມ້ແຫ່ງຊາດ, ຄົບຮອບ 53 ປີ ວັນສິ່ງແວດລ້ອມໂລກ ແລະ ຄົບຮອບ 27 ປີ ວັນສິ່ງແວດລ້ອມແຫ່ງຊາດ. ຖືເອົາໂອກາດທີ່ສຳຄັນນີ້, ລັດຖະບານໄດ້ຮ່ວມກັບພາກທຸລະກິດ ຈັດກິດຈະກຳຫຼາຍຮູບແບບ, ໂດຍສະເພາະການຈັດງານມະຫະກຳແລ່ນຍ່າງເພື່ອປ່າຂອງພວກເຮົາ ແລະ ອາກາດທີ່ສົດໃສ ຈະຈັດຂຶ້ນລະຫວ່າງວັນທີ 29 ພຶດສະພາ ຫາວັນທີ 1 ມິຖຸນາ 2026 ເພື່ອເປັນການປຸກລະດົມໃຫ້ທຸກພາກສ່ວນໃນສັງຄົມເຂົ້າຮ່ວມໃນການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມ. ກິດຈະກຳໃນຄັ້ງນີ້ຈະເປັນການໃຫ້ຄວາມຮູ້ ແລະ ນຳສະເໜີເຕັກໂນໂລຊີ, ເຄື່ອງມືທັນສະໄໝ, ປູກຈິດສຳນຶກໃຫ້ເຫັນເຖິງຄວາມສຳຄັນຂອງການຮັກສາປ່າໄມ້ ແລະ ສິ່ງແວດລ້ອມ. ສ່ວນຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນີ້ ໄດ້ກຳນົດວ່າ ຮ່ວມແຮງ, ຮ່ວມໃຈ, ຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ຄົບຮອບ 46 ປີ ຢ່າງສຸດໃຈ. ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ແຈ້ງການຂອງກະຊວງການຕ່າງປະເທດ. ໂດຍຕອບສະໜອງຕາມຄຳເຊື້ອເຊີນຂອງທ່ານ ສຸບຣາມານຍຳ ໄຈສັງກາ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນເດຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ຈະເດີນທາງຢ້ຽມຢາມສາທາລະນະລັດອິນເດຍຢ່າງເປັນທາງການ ແລະ ເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ-ອິນເດຍຄັ້ງທີ 10 ໃນລະຫວ່າງວັນທີ 1 ຫາທີ 3 ມິຖຸນາ 2026 ທີ່ນະຄອນຫຼວງນິວເດລີ ອິນເດຍ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດໃຫ້ນັບມື້ນັບແໜ້ນແຟ້ນ, ກໍຄືເປັນການປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນເດຍ ໃນປີ 2026 ນີ້. ໃນນີ້ເນື້ອໃນ ແລະ ຄວາມໝາຍຄວາມສຳຄັນອັນເລິກເຊິ່ງຍິ່ງຂຶ້ນ. ໄດ້ມີພິທີເປີດການນຳໃຊ້ເຄື່ອງມືທີ່ທັນສະໄໝກັບ Agrolink Center Application ເພື່ອເປັນການຕິດຕາມ ແລະ ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າກະສິກຳ, ໂດຍມີເປົ້າໝາຍເພື່ອສ້າງຄວາມໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຮັບປະກັນການເກັບລາຍຮັບຂອງຊາດໃຫ້ມີປະສິດທິພາບ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 28 ພຶດສະພາ 2026 ໃຫ້ກຽດເຂົ້າຮ່ວມມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມດ້ວຍການນຳພັກລັດ, ຜູ້ຕາງໜ້າຈາກກະຊວງ ແລະ ບໍລິສັດ AIDC Tech ຕະຫຼອດຮອດພະນັກງານວິຊາການທັງພາກລັດ ແລະ ເອກະຊົນ. ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ ເພື່ອແກ້ໄຂບັນຫາຂໍ້ຄົງຄ້າງໃນການສົ່ງອອກທີ່ຜ່ານມາ ເຊັ່ນ ຂັ້ນຕອນທີ່ຫຍຸ້ງຍາກ, ລະບົບຂໍ້ມູນບໍ່ເອກະພາບ ແລະ ຂໍ້ມູນການສົ່ງອອກທີ່ບັນທຶກໄວ້ຍັງບໍ່ທັນສະທ້ອນຄວາມເປັນຈິງ. ສະນັ້ນ, ເພື່ອເປັນການປະຕິບັດຕາມມະຕິຂອງກົມການເມືອງສູນກາງພັກ ແລະ ລັດຖະບານ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຊຸກຍູ້ການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ແລະ ເພີ່ມມູນຄ່າການສົ່ງອອກ, ລະບົບ Agrolink ຈະຊ່ວຍໃຫ້ຜູ້ປະກອບການປະຢັດເວລາ, ຫຼຸດຜ່ອນຕົ້ນທຶນ ແລະ ສາມາດເຂົ້າເຖິງຂໍ້ມູນໄດ້ຢ່າງວ່ອງໄວ, ຊັດເຈນ ແລະ ເປັນລະບົບ. ເຖິງແມ່ນວ່າຂະແໜງກະສິກຳຈະມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະການສົ່ງອອກທີ່ລື່ນແຜນການໃນໄລຍະຜ່ານມາ, ແຕ່ການນຳໃຊ້ລະບົບນີ້ຈະເປັນບາດກ້າວສຳຄັນໃນການຮັບປະກັນວ່າຕົວເລກການສົ່ງອອກຈະມີຄວາມຊັດເຈນ ແລະ ວ່ອງໄວຂຶ້ນ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ມີການສ້າງນິຕິກຳຮອງຮັບ, ເຜີຍແຜ່ຂໍ້ມູນໃຫ້ສັງຄົມເຂົ້າໃຈຢ່າງທົ່ວເຖິງ, ເພື່ອໃຫ້ການນຳໃຊ້ລະບົບດັ່ງກ່າວເກີດຜົນສຳເລັດຢ່າງເປັນຮູບປະທຳ. ໃນພິທີຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີສະພາບລວມຂອງໂຄງການ ຈາກປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມືກະຊວງກະສິກຳ ແລະ ສິ່ງແວດລ້ອມ, ການນຳສະເໜີກ່ຽວກັບລະບົບ ແລະ ຊົມວິດີໂອກ່ຽວກັບການສາທິດການນຳໃຊ້ຂອງທ່ານ ພຶດສະພາ ພູມມະສັກ ປະທານບໍລິສັດ AIDC Tech. ຈາກນັ້ນ, ຄະນະການນຳໄດ້ຮ່ວມກັນກົດປຸ່ມເປີດນຳໃຊ້ລະບົບ Agrolink Center Application ຢ່າງເປັນທາງການ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເນັ້ນຫຼາຍບັນຫາສຳຄັນຕໍ່ກອງປະຊຸມຝຶກອົບຮົມວຽກງານກວດກາພັກລັດ ແລະ ຕ້ານການສໍ້ລາດບັງຫຼວງຂອງກະຊວງສຶກສາທິການ ແລະ ກິລາ. ພາຍຫຼັງທີ່ໄດ້ຮັບຟັງການລາຍງານຜົນຂອງກອງປະຊຸມຝຶກອົບຮົມວຽກງານກວດກາພັກລັດ ແລະ ຕ້ານການສໍ້ລາດບັງຫຼວງຂອງກະຊວງສຶກສາທິການ ແລະ ກິລາ, ສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳ ແລະ ຄະນະກວດກາແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດວຽກງານກວດກາຕາມຂອບເຂດຄວາມຮັບຜິດຊອບຂອງຕົນ, ເປັນຕົ້ນແມ່ນການຄົ້ນຄວ້າ, ເຊື່ອມຊຶມນິຕິກຳກ່ຽວກັບວຽກງານກວດກາພັກ, ກວດກາລັດ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນຂະແໜງການສຶກສາທິການ ແລະ ກິລາ, ນຳພາຊີ້ນຳຜັນຂະຫຍາຍ, ຈັດຕັ້ງປະຕິບັດມະຕິຄຳສັ່ງຂອງພັກ ແລະ ກົດໝາຍ, ລະບຽບການຕ່າງໆຂອງລັດ, ດຳເນີນການກວດກາປົກກະຕິ, ກວດກາຕາມຄຳສັ່ງ, ພ້ອມທັງຮັບ ແລະ ຄົ້ນຄວ້າຄຳຮ້ອງ, ຄຳສະເໜີຂອງສະມາຊິກພັກ, ພະນັກງານ ແລະ ພົນລະເມືອງທົ່ວໄປ. ພ້ອມກັນນັ້ນ, ຍັງໄດ້ເອົາໃຈໃສ່ຝຶກອົບຮົມບຳລຸງກໍ່ສ້າງພະນັກງານທີ່ເຮັດວຽກກວດກາ, ແນໃສ່ເຮັດໃຫ້ພະນັກງານກວດກາມີຄວາມສາມາດໃນການປະຕິບັດໜ້າທີ່ ເປັນເສນາທິການໃຫ້ຄະນະພັກ, ຄະນະນຳແຕ່ລະຂັ້ນ. ພ້ອມນັ້ນ, ສະຫາຍ ທອງສະລິດ ມັງໜໍ່ເມກ ຍັງໄດ້ເນັ້ນໃຫ້ພະນັກງານທີ່ເຮັດວຽກງານກວດກາ ຕ້ອງໄດ້ເປັນເຈົ້າການຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນທັດສະນະຂອງພັກ, ນະໂຍບາຍຂອງລັດ ກ່ຽວກັບຄວາມໝາຍຄວາມສຳຄັນຂອງວຽກງານຕິດຕາມ, ກວດກາ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຄວາມຮັບຜິດຊອບຂອງຄະນະພັກ, ຄະນະນຳຕໍ່ວຽກງານດັ່ງກ່າວ ຕາມທິດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກທີ່ກຳນົດໄວ້. ຕິດຕາມກວດກາແບບແຜນການນຳພາ, ວິທີເຮັດວຽກຂອງຄະນະພັກ, ຄະນະນຳແຕ່ລະຂັ້ນ. ໃນນີ້ຕ້ອງລົງເລິກກວດກາການປະຕິບັດຫຼັກການນຳພາຂອງພັກ ເປັນຕົ້ນ ການປະຕິບັດຫຼັກການລວມສູນປະຊາທິປະໄຕ ແລະ ກວດກາການແກ້ໄຂສະພາບປາກົດການຫຍໍ້ທໍ້ໃນຄະນະພັກ ແລະ ສະມາຊິກພັກໃຫ້ເຂັ້ມງວດ, ເດັດຂາດ, ທັນການ, ຕາມກົດລະບຽບພັກ ແລະ ກົດໝາຍຂອງລັດ. ຕິດຕາມກວດກາຄຸ້ມຄອງບໍລິຫານລັດ ໃຫ້ສຸມໃສ່ກວດກາການປະຕິບັດພາລະບົດບາດ, ໜ້າທີ່, ສິດອຳນາດຂອງແຕ່ລະຂັ້ນຄຸ້ມຄອງ ວ່າດ້ວຍການຈັດຕັ້ງປະຕິບັດ ແລະ ຜັນຂະຫຍາຍແຜນພັດທະນາຂະແໜງການສຶກສາ 5 ປີ 2026 ຫາ 2030 ໃຫ້ສອດຄ່ອງກັບເງື່ອນໄຂຕົວຈິງ. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ ໃນຕອນເຊົ້າຂອງມື້ວັນທີ 29 ພຶດສະພານີ້ ທີ່ຫ້ອງປະຊຸມໃຫຍ່ຂອງຄະນະໂຄສະນາອົບຮົມສູນກາງພັກ ໂດຍການເປັນກຽດເຂົ້າຮ່ວມການໂອ້ລົມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ. ກ່ອນອື່ນ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາ ແລະ ເນັ້ນຫຼາຍບັນຫາຕໍ່ກອງປະຊຸມໃຫຍ່ຄື ສ້າງການຫັນປ່ຽນຢ່າງແຂງແຮງທາງດ້ານເນື້ອໃນ ແລະ ຮູບການ ໃນການເຄື່ອນໄຫວວຽກງານໂຄສະນາອົບຮົມ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຢາກເຮັດວຽກງານສຶກສາອົບຮົມໃຫ້ມີຄຸນນະພາບສູງ, ບັນດາສະຫາຍຕ້ອງກຳໄດ້ແນວຄິດຈິດໃຈ, ຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມໃຫ້ເລິກເຊິ່ງ. ຈາກນັ້ນກໍຮີບຮ້ອນຈັດສັນເນື້ອໃນແນວທາງ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍຕ່າງໆ ໃຫ້ຖືກຕ້ອງສອດຄ່ອງກັບຈຸດພິເສດນັ້ນໆ. ການໂຄສະນາມັນຕ້ອງໄຈ້ແຍກ ຜູ້ມີລະດັບມີຄວາມຮູ້ຈະເຜີຍແຜ່ແນວໃດ, ຜູ້ທີ່ອາວຸໂສເຖົ້າແກ່ຄືແນວໃດ, ເດັກນ້ອຍເຍົາວະຊົນຈະເຜີຍແຜ່ແນວໃດ, ອັນນີ້ຕ້ອງສາຍຮູ້ເບິດ ວິທີການໂຄສະນາ. ອັນນັ້ນອັນໜຶ່ງ. ອັນສອງ ອັນນີ້ ຢາກເຮັດໃຫ້ວຽກງານອົບຮົມ ສຶກສາອົບຮົມໃຫ້ມີຄຸນນະພາບສູງ, ບັນດາສະຫາຍຕ້ອງກຳໄດ້ແນວຄິດຈິດຕະສາດ, ຄວາມຂັດຂ້ອງໝອງໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລະ ຊັ້ນຄົນຕ່າງໆໃນສັງຄົມ. ອັນນີ້ຕ້ອງເຂົ້າໃຈໃຫ້ເລິກເຊິ່ງ. ຈາກນັ້ນກໍຮີບຮ້ອນຈັດສັນເນື້ອໃນແນວທາງ ແລະ ແບບແຜນສຶກສາອົບຮົມແຕ່ລະເປົ້າໝາຍໃຫ້ຖືກຕ້ອງສອດຄ່ອງກັບຈຸດພິເສດຂອງວຽກ ຂອງຄົນນັ້ນ ກັບຈຸດພິເສດນັ້ນ. ອັນນີ້ອັນທີສອງ. ບັນຫາທີສາມ ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ດີ ແລະ ຄົນທີ່ບໍ່ຫວັງດີ, ຜູ້ເຮັດວຽກຂົງເຂດວຽກງານແນວຄິດ ຕ້ອງກຳໃຫ້ໄດ້ຈຸດພິເສດ, ກຳໃຫ້ໄດ້ຈຸດອ່ອນຈຸດແຂງຂອງພວກເຂົາເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງເໝາະສົມກັບສະຖານະການ. ໃນນັ້ນ ໃຫ້ຕ້ອງເຮັດທັນການ, ຕ້ອງເຮັດໄວທັນການ, ແຕ່ຕ້ອງເຕັມໄປດ້ວຍຄວາມຮອບຄອບ, ແນບນຽນ, ຄົມແຫຼມ, ຖືກເປົ້າ ແລະ ກ້າວໄປຈົນຮັກສາໄດ້ສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ. ໂຕນີ້ແຫຼະແມ່ນໂຕທີ່ຫຍຸ້ງຍາກ, ແມ່ນຄວາມຮຽກຮ້ອງຕ້ອງການໄວ້ໃນປັດຈຸບັນ. ບັນຫາທີສີ່ ວຽກງານໂຄສະນາ. ເຮົາຄິດວ່າການອອກແບບໂຄສະນາຕ້ອງຫຼາຍຮູບຫຼາຍສີ, ແຕ່ໃຫ້ຮັບປະກັນຄວາມເລິກເຊິ່ງ, ຄວາມກວ້າງຂວາງ. ອັນນີ້ແມ່ນມີຄວາມຈຳເປັນຢູ່ໃນສັງຄົມປັດຈຸບັນ. ພວກເຮົາສາມາດນຳໃຊ້ສື່ມວນຊົນຢ່າງກວ້າງຂວາງ ແລະ ຫຼາກຫຼາຍ ທີ່ເປັນພາຫະນະສຳຄັນທີ່ສັງຄົມຕ້ອງການໃນປັດຈຸບັນ, ທີ່ເປັນຊີວິດປະຈຳວັນຂອງເຂົາເຈົ້າໃນຢູ່ນັ້ນ, ທີ່ມີຢູ່ນັ້ນ, ໃຫ້ມີຫຼາຍສີກວ່າເກົ່າ, ນອກຈາກນັ້ນ ກໍມີການຈັດປາຖະກະຖາ, ມີການຈັດສຳມະນາຜ່ານອົງການຈັດຕັ້ງຕ່າງໆ, ສ້າງເປັນເອກະສານໂຄສະນາອົບຮົມທີ່ມີເນື້ອໃນເລິກເຊິ່ງ ໃຫ້ມັນມີຊີວິດຊີວາ ທີ່ດຶງດູດຄວາມສົນໃຈຂອງແຕ່ລະເປົ້າໝາຍ. ເພື່ອຕອບຕ້ານບັນດາກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ຫວັງດີ, ຜູ້ເຮັດວຽກໃນຂົງເຂດແນວຄິດຕ້ອງກຳໄດ້ຈຸດພິເສດ, ຈຸດອ່ອນ, ຈຸດແຂງຂອງພວກເຂົາເຈົ້າເຫຼົ່ານັ້ນ ເພື່ອມີແຜນຮັບມືຢ່າງເດັດດ່ຽວ, ຖືກຕ້ອງ, ເໝາະສົມຕາມສະຖານະການ. ໃນນັ້ນຕ້ອງທັນການ, ແຕ່ຕ້ອງເຕັມໄປດ້ວຍຄວາມຮອບຄອບ, ແນບນຽນ, ແຫຼມຄົມ, ຖືກເປົ້າໝາຍ ແລະ ກ້າວໄປເຖິງໃຫ້ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຕໍ່ວຽກງານໂຄສະນາ, ການອອກແບບໂຄສະນາດ້ວຍຫຼາຍຮູບ, ຫຼາຍສີ, ແຕ່ໃຫ້ຮັບປະກັນຄວາມເລິກເຊິ່ງ, ກວ້າງຂວາງ ແມ່ນມີຄວາມຈຳເປັນໃນສັງຄົມປັດຈຸບັນ. ສາມາດນຳໃຊ້ສື່ມວນຊົນຢ່າງກວ້າງຂວາງ ແລະ ຫຼາກຫຼາຍ ທີ່ເປັນພາຫະນະສຳຄັນທີ່ສັງຄົມຕ້ອງການ, ທີ່ເປັນຊີວິດປະຈຳວັນຂອງເຂົາເຈົ້າຢູ່ນັ້ນ ໃຫ້ມີຫຼາຍຮູບ, ຫຼາຍສີກວ່າເກົ່າ. ນອກນັ້ນກໍມີການຈັດປາຖະກະຖາ, ສຳມະນາຜ່ານອົງການຈັດຕັ້ງຕ່າງໆ, ສ້າງເປັນເອກະສານໂຄສະນາ, ອົບຮົມທີ່ມີເນື້ອໃນເລິກເຊິ່ງ, ແຕ່ໃຫ້ມີຊີວິດຊີວາ, ດຶງດູດຄວາມສົນໃຈຂອງແຕ່ລະເປົ້າໝາຍ ແລະ ສະເໜີໃຫ້ຄະນະໂຄສະນາອົບຮົມມີພາຫະນະເປັນສື່ທີ່ຂຶ້ນກັບຕົນເອງ ເຊັ່ນ ໜັງສືພິມ, ວິທະຍຸກະຈາຍສຽງ, ໂທລະພາບ, ວາລະສານຕ່າງໆ, ລວມທັງສ້າງເງື່ອນໄຂໃຫ້ສາມາດນຳໃຊ້ສື່ອອນລາຍໃຫ້ເປັນຂອງຕົນເອງ ທີ່ເປັນປະໂຫຍດໃນການເຮັດໜ້າທີ່ເປັນພາຫະນະໃນການໂຄສະນາອົບຮົມ. ຄະນະໂຄສະນາອົບຮົມສູນກາງພັກ ຕ້ອງເປັນເຈົ້າການປະສານສົມທົບກັບຄະນະສະພາທິດສະດີສູນກາງພັກ, ສະຖາບັນຕ່າງໆ, ສືບຕໍ່ຄົ້ນຄວ້າທາງດ້ານທິດສະດີ ແລະ ສະຫຼຸບພຶດຕິກຳຂອງພັກ, ພົວພັນໃກ້ຊິດ ແລະ ແລກປ່ຽນບົດຮຽນທາງດ້ານທິດສະດີ ແລະ ພຶດຕິກຳກັບບັນດາພັກອ້າຍນ້ອງ ເພື່ອຊ່ວຍກົມການເມືອງ, ຄະນະບໍລິຫານງານສູນກາງພັກ ວາງແນວທາງນະໂຍບາຍຂອງພັກໃນຊຸມປີຕໍ່ໜ້ານີ້ ໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບແຫ່ງຄວາມຮຽກຮ້ອງຕ້ອງການທີ່ແທ້ຈິງ, ປັບປຸງພາລະບົດບາດ ແລະ ກົງຈັກການຈັດຕັ້ງ, ສິດ, ໜ້າທີ່ ແລະ ແບບແຜນວິທີເຮັດວຽກຂອງຄະນະໂຄສະນາອົບຮົມສູນກາງພັກໃຫ້ກະທັດຮັດ, ໜັກແໜ້ນ, ເຂັ້ມແຂງ, ສົມຄູ່ກັບບົດບາດ ແລະ ຄວາມສຳຄັນຂອງວຽກງານໃນໄລຍະໃໝ່. ພ້ອມກັນນັ້ນກໍຕ້ອງເອົາໃຈໃສ່ການບັນຈຸຊັບຊ້ອນພະນັກງານເຂົ້າໃສ່ບັນດາຕຳແໜ່ງງານໃຫ້ແທດເໝາະ, ເພີ່ມທະວີການຄຸ້ມຄອງດ້ານລະບຽບວິໄນຢູ່ໃນການຈັດຕັ້ງຂອງອົງການພັກ, ຕິດພັນກັບການສະກັດກັ້ນ, ຕີຖອຍບັນດາປາກົດການຫຍໍ້ທໍ້, ໄປຄຽງຄູ່ກັບຍົກລະດັບຄວາມຮູ້, ຄວາມສາມາດໃຫ້ແກ່ຖັນແຖວພະນັກງານ, ສະມາຊິກພັກ, ເປັນຂໍກະແຈໃຫ້ແກ່ການຮັບປະກັນໜ້າວຽກທີ່ວາງໄວ້. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນລະບົບ, ຕໍ່ເນື່ອງ, ແຂງແຮງ. ເປົ້າໝາຍໜຶ່ງທີ່ສຳຄັນທີ່ຜູ້ເຮັດວຽກໂຄສະນາອົບຮົມ, ເຮັດວຽກຄົ້ນຄວ້າທິດສະດີ ແລະ ພຶດຕິກຳນັ້ນ ແມ່ນການຫັນປ່ຽນຄວາມຄິດ, ຫັນປ່ຽນຄ່ານິຍົມ ແລະ ຫັນປ່ຽນວິຖີຊີວິດຂອງຄົນ, ຂອງສັງຄົມໃນຍຸກແຫ່ງການປ່ຽນແປງໃໝ່ໃຫ້ກ້າວໜ້າຕໍ່ໄປ. ສິ່ງສຳຄັນທີ່ສຸດແມ່ນຄ່ານິຍົມຂອງສັງຄົມ, ຂອງຊາວໜຸ່ມ. ວຽກງານໂຄສະນາອົບຮົມເຮົາຈະຮັບມື ແລະ ກະທົບໃສ່ແນວໃດ? ສະພາທິດສະດີສູນກາງພັກໄດ້ເອົາໃຈໃສ່ປະຕິບັດບົດບາດການຄົ້ນຄວ້າທິດສະດີ ແລະ ພຶດຕິກຳ ຮັບໃຊ້ວຽກງານໂຄສະນາອົບຮົມສູນກາງພັກ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ພອນທິບ ສີຈະເລີນ ຫົວໜ້າຫ້ອງການສະພາທິດສະດີສູນກາງພັກ ໄດ້ຍົກໃຫ້ເຫັນບົດບາດ ແລະ ໝາກຜົນຂອງວຽກງານທີ່ສາມາດປະຕິບັດໄດ້ຢ່າງມີຜົນສຳເລັດ ເປັນຕົ້ນ ວຽກງານຄົ້ນຄວ້າທິດສະດີ ແລະ ສັງລວມພຶດຕິກຳ ໄດ້ດຳເນີນຢ່າງມີຜົນສຳເລັດໃນຫຼາຍດ້ານ. ຜົນສຳເລັດອັນພົ້ນເດັ່ນໃນການປະຕິບັດບົດບາດຄົ້ນຄວ້າ ໃຫ້ຄຳປຶກສາດ້ານແນວຄິດທິດສະດີຂອງພັກແມ່ນໄດ້ສຳເລັດການສ້າງໂຄງການການເມືອງຂອງພັກສະບັບທີ 3 ເຊິ່ງໄດ້ຮັບຮອງຈາກກອງປະຊຸມສູນກາງຄັ້ງທີ 12 ຂອງພັກ, ສຳເລັດການສະຫຼຸບ 40 ປີການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ, ໄດ້ສຳເລັດການຄົ້ນຄວ້າສະຫຼຸບການຈັດຕັ້ງປະຕິບັດເກົ້າປະຖົມປັດໄຈກ້າວຂຶ້ນສັງຄົມນິຍົມ, ເຊິ່ງໄດ້ໃຫ້ຄຳຕອບທາງທິດສະດີ, ພຶດຕິກຳໃນຫຼາຍເນື້ອໃນສຳຄັນ, ສະໜອງຂໍ້ມູນໃຫ້ແກ່ພັກ ແລະ ໄດ້ຄົ້ນຄວ້າຫົວຂໍ້ລະດັບຊາດຕື່ມອີກ. ແລະກະ ຜ່ານມາພວກເຮົາກໍໄດ້ມີຜົນສຳເລັດໃນຫຼາຍດ້ານເນາະ ເປັນຕົ້ນແມ່ນພວກເຮົາກໍໄດ້ສຳເລັດການສ້າງໂຄງການການເມືອງສະບັບທີ 3 ຂອງພັກ, ໄດ້ສຳເລັດການສະຫຼຸບເນື້ອໃນ 40 ປີແຫ່ງການປ່ຽນແປງໃໝ່ ແລ້ວກໍໄດ້ສຳເລັດໂຄງການຄົ້ນຄວ້າລະດັບຊາດຈຳນວນໜຶ່ງ ເປັນຕົ້ນແມ່ນການຄົ້ນຄວ້າແນວຄິດໄກສອນ ພົມວິຫານ ກໍມາຮອດປັດຈຸບັນນີ້ກໍຖືວ່າສຳເລັດໄດ້ແປດຫົວຂໍ້ ແປດຂົງເຂດ ແລ້ວກໍການສ້າງລັດທີ່ປົກຄອງດ້ວຍກົດໝາຍ ແລ້ວກໍຫົວຂໍ້ອື່ນໆທີ່ສຳຄັນ ເຊິ່ງພວກເຮົາກໍໄດ້ພິມເຜີຍແຜ່ ແລ້ວກໍລົງໄປເຜີຍແຜ່ຢູ່ບາງທ້ອງຖິ່ນ ບາງຂົງເຂດ ຖືວ່າແມ່ນຜົນສຳເລັດອັນໜຶ່ງໃນນາມສະພາທິສະດີ ທີ່ວ່າເປັນພາກສ່ວນໜຶ່ງຢູ່ໃນໂຄສະນາໂຮມສູນກາງພັກ ທີ່ປະກອບສ່ວນເປັນຜົນງານລວມຂອງອົງຄະນະພັກ ຄະນະໂຄສະນາໂຮມສູນກາງພັກ ເຮັດໃຫ້ບົດບາດຂອງວຽກງານຄົ້ນຄວ້າທິດສະດີ ແລະ ພຶດຕິກຳຢູ່ໃນທົ່ວພັກທົ່ວສັງຄົມນີ້ ນັບມື້ນັບມີບົດບາດສູງເດັ່ນຂຶ້ນ. ຫຼາຍພາກສ່ວນກະເຫັນໄດ້ຄວາມຈຳເປັນວ່າຕ້ອງໄດ້ມີການຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳ ເພື່ອຖອດບົດຮຽນ ແລະ ກະນຳໄປປັບປຸງແກ້ໄຂວຽກງານໃນຕໍ່ໜ້າໃຫ້ມີປະສິດທິຜົນດີຂຶ້ນກວ່າເກົ່າເນາະ. ສະຫາຍຍັງໄດ້ໃຫ້ຮູ້ອີກວ່າ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກໄລຍະໃໝ່, ຕ້ອງໄດ້ສຸມໃສ່ຍຶດໝັ້ນ ແລະ ຖືສຳຄັນວຽກງານຄົ້ນຄວ້າທິດສະດີ ແລະ ສັງລວມພຶດຕິກຳ, ແກ້ໄຂສາຍພົວພັນສັດຈະວິພາກລະຫວ່າງທິດສະດີ ແລະ ພຶດຕິກຳໃຫ້ສອດຄ່ອງ. ພະນັກງານ, ສະມາຊິກພັກ ຕ້ອງປົວພະຍາດສາມຢ່າງຄື ພະຍາດຂາດທິດສະດີ, ພະຍາດໝິ່ນປະໝາດທິດສະດີ ແລະ ພະຍາດທິດສະດີນ້ຳເຕົ້າເປົ່າ. ຕ້ອງຮັບປະກັນໃຫ້ບັນດາອົງການເສນາທິການ ຫຼື ອົງການວິຊາການຕ່າງໆ ທີ່ເຮັດໜ້າທີ່ໃນຂົງເຂດການເມືອງ, ແນວຄິດ ແລະ ທິດສະດີຂອງພັກ ໄດ້ຮັບການຍົກລະດັບຄວາມສາມາດໃນການເຄື່ອນໄຫວປະຕິບັດພາລະບົດບາດຂອງຕົນ. ຕ້ອງບຳລຸງ, ສ້າງຖັນແຖວພະນັກງານ, ນັກຄົ້ນຄວ້າ, ນັກທິດສະດີ ແລະ ພຶດຕິກຳຂອງພັກໃຫ້ນັບມື້ເພີ່ມຂຶ້ນ ທາງດ້ານປະລິມານ ແລະ ຄຸນນະພາບ, ເພີ່ມທະວີການພົວພັນຮ່ວມມື, ແລກປ່ຽນບົດຮຽນທາງດ້ານການຄົ້ນຄວ້າທິດສະດີ ແລະ ສະຫຼຸບພຶດຕິກຳກັບບັນດາປະເທດເພື່ອນມິດຍຸດທະສາດ ເພື່ອຖອດຖອນບົດຮຽນຕົວຈິງ ມາໝູນໃຊ້ໃນການນຳພາຂອງພັກ ແລະ ການບໍລິຫານປົກຄອງປະເທດໃຫ້ມີປະສິດທິພາບສູງຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະທີ່ຜ່ານມາ, ຄະນະໂຄສະນາອົບຮົມສູນກາງພັກກໍໄດ້ເອົາໃຈໃສ່ໃນການຄົ້ນຄວ້າປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ທ່ານ ອະນົງສັກ ອິນທະວົງ ກຳມະການຄະນະພັກ, ຫົວໜ້າກົມຈັດຕັ້ງຄະນະໂຄສະນາອົບຮົມສູນກາງພັກ ກ່າວວ່າ, ຕະຫຼອດໄລຍະຜ່ານມາ, ຄະນະໂຄສະນາອົບຮົມສູນກາງພັກ ກໍໄດ້ເອົາໃຈໃສ່ຄົ້ນຄວ້າປັບປຸງພາລະບົດບາດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕົນໃຫ້ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ໃນປີ 2022 ກົມການເມືອງສູນກາງພັກໄດ້ອອກມະຕິຕົກລົງວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງຄະນະໂຄສະນາອົບຮົມສູນກາງພັກ, ໂດຍເຫັນດີສັບຊ້ອນຫ້ອງການສະພາທິດສະດີສູນກາງພັກ ຈາກຫ້ອງວ່າການສູນກາງພັກ ຕາມຂໍ້ຕົກລົງ, ເອົາໜັງສືພິມປະຊາຊົນຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ໂຮມກົມສັງລວມເຂົ້າກັບຫ້ອງການຄະນະໂຄສະນາອົບຮົມສູນກາງພັກ, ໂຮມວາລະສານໂຄສະນາເຂົ້າກັບກົມໂຄສະນາ. ມາຮອດປີ 2025 ຄະນະບໍລິຫານງານພັກໄດ້ອອກມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ, ໃນນັ້ນໄດ້ໂອນເອົາວຽກງານຖະແຫຼງຂ່າວ, ວຽກງານສື່ມວນຊົນ ແລະ ຍົກຍ້າຍບຸກຄະລາກອນ ພ້ອມທັງອາຄານຫ້ອງການ, ພາຫະນະ, ວັດຖຸອຸປະກອນຮັບໃຊ້ວຽກງານ, ທີ່ດິນ ແລະ ອຸປະກອນອື່ນໆ ຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ພາຍຫຼັງປັບປຸງໂຮມແລ້ວ, ໄດ້ມີການຄົ້ນຄວ້າປັບປຸງກົງຈັກຂັ້ນກົມ, ແມ່ນເຫັນດີຮັກສາ 14 ກົມ ທຽບເທົ່າ, ແຕ່ໄດ້ມີການປັບປຸງຂັ້ນພະແນກ. ມາຮອດປັດຈຸບັນກໍຍັງມີບັນຫາຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ມີຄວາມສອດຄ່ອງ. ສະເພາະວຽກງານປັບປຸງກົງຈັກການຈັດຕັ້ງນີ້ ພວກເຮົາຈະໄດ້ສືບຕໍ່ປັບປຸງກົງຈັກພາຍຫຼັງທີ່ວຽກງານຖະແຫຼງຂ່າວ ແລະ ສື່ມວນຊົນມາໂຮມກັບຄະນະໂຄສະນາອົບຮົມສູນກາງພັກພວກເຮົານີ້. ຕໍ່ໄປນີ້ ໃກ້ໆນີ້ ໄທເຮົາຈະໄດ້ສືບຕໍ່ປັບປຸງພາລະບົດບາດຂອງບັນດາກົມທຽບເທົ່າກົມໃຫ້ມີຜົນສຳເລັດ. ນອກຈາກນັ້ນກໍຈະມີການປັບປຸງສັບຊ້ອນພະນັກງານໃຫ້ຄຽງຄູ່ກັບຄວາມຮູ້ຄວາມສາມາດກັບຕຳແໜ່ງງານຂອງແຕ່ລະກົມໃຫ້ມີຄວາມເໝາະສົມ. ແລະ ຕໍ່ໄປພວກເຮົາຈະໄດ້ພ້ອມກັນມີໂຄງການຝຶກອົບຮົມທິດສະດີການເມືອງຂັ້ນຕ່າງໆ ໃຫ້ແກ່ຂະແໜງການທີ່ສື່ມວນຊົນຕ່າງໆ ແລ້ວກະພະນັກງານພາຍໃນຄະນະໂຄສະນາອົບຮົມສູນກາງພັກເຮົານີ້ ໄດ້ໃຫ້ຮັບຮູ້ຮຽນທິດສະດີມາກເລນິນ, ແນວຄິດໄກສອນພົມວິຫານ, ແນວທາງນະໂຍບາຍຂອງພັກຂອງລັດ ເພື່ອໃຫ້ມີຄວາມເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ເພື່ອເຮັດໃຫ້ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ໃຫ້ໄປຕາມທິດຊີ້ນຳຂອງພັກຢ່າງຖືກຕ້ອງ, ຈຳເປັນຕ້ອງໄດ້ເອົາໃຈໃສ່ປັບປຸງກົງຈັກການຈັດຕັ້ງທີ່ມີຄວາມຈຳເປັນພາວະວິໄສ, ຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມ, ຕ້ອງຄົ້ນຄວ້າ, ຊັບຊ້ອນ, ຈັດວາງສະມາຊິກພັກ, ພະນັກງານຄືນໃໝ່ໃຫ້ສອດຄ່ອງ, ໂດຍສະເພາະສືບຕໍ່ປັບປຸງພາລະບົດບາດຂອງບັນດາກົມຄືນໃໝ່, ຈຶ່ງສືບຕໍ່ປັບປຸງຊັບຊ້ອນພະນັກງານເຂົ້າໃສ່ຕາມຕຳແໜ່ງງານທີ່ເໝາະສົມ, ເພື່ອຮັບປະກັນກົງຈັກການຈັດຕັ້ງກະທັດຮັດ, ມີປະສິດທິພາບ, ມີປະສິດທິຜົນ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມໃນປັດຈຸບັນ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.